ໂອເຄເນາະ, ຫຼັງຈາກເຮົາໄດ້ຮັບຊົມຄລິບຈາກຂອງ EP 4 ມາແລ້ວເນາະ, ເຮົາຈະມາເຂົ້າຕໍ່ຂອງຄລິບ EP 5. ໃນຄລິບຂອງ EP 5 ນີ້ເນາະ, ເຮົາຈະມາເວົ້າເລື່ອງການອອກແບບຂອງຖານຂໍ້ມູນກ່ອນເນາະ. ກ່ອນທີ່ຈະໄປລົງມືສ້າງຖານຂໍ້ມູນແທ້, ເຮົາຕ້ອງມີການກະກຽມ ແລະ ການອອກແບບ ເບິ່ງວ່າເຮົາຈະອອກແບບຂອງວິທີການເກັບຂໍ້ມູນແບບໃດເນາະ. ໃນນີ້ເນາະ, ເຮົາເຮັດກ່ຽວກັບການຂາຍໂທລະສັບ ແບບຕົວຢ່າງການຂາຍໂທລະສັບຂຶ້ນມາຫັ້ນນະ. ຕົວຢ່າງການຂາຍໂທລະສັບເນາະ, ຂ້ອຍຈະມາອອກແບບຖານຂໍ້ມູນຢູ່ໃນສ່ວນຂອງ Excel ເນາະ ເພື່ອເບິ່ງງ່າຍແບບເປັນຕາຕະລາງເລີຍນະ, ເພື່ອເບິ່ງງ່າຍໃນເຫັນເປັນຕາຕະລາງເນາະ. ໃນນີ້ເນາະ, ລະບົບຂອງຂ້ອຍແມ່ນລະບົບການຂາຍເວັບ ກ່ຽວກັບເວັບການຂາຍສິນຄ້າແບບນີ້ນະ, ຂອງລະບົບການຂາຍໂທລະສັບຊະເນາະ, ໂທລະສັບ. ໃນລະບົບການຂາຍໂທລະສັບໃນຂອງລະບົບໜຶ່ງນີ້ ເຮົາຈະຕ້ອງມີການເກັບຫຍັງແດ່ຂໍ້ມູນນະ. ໃນສ່ວນໜຶ່ງແມ່ນແທ້ເຮົາຂາຍໂທລະສັບ ໜຶ່ງ ເຮົາຕ້ອງມີຄຳວ່າສິນຄ້າແນ່ນອນເນາະ, ໂຕນີ້ສິນຄ້າແລ້ວ ມັນຕ້ອງມີສິນຄ້າ, ໜຶ່ງແມ່ນສິນຄ້າ, ສອງ ຫຼັງຈາກເຮົາມີສິນຄ້າແລ້ວ ເຮົາຕ້ອງແຍກລະຫວ່າງສິນຄ້ານັ້ນອອກເປັນແຕ່ລະສ່ວນໆ, ນັ້ນເຂົາເອີ້ນວ່າປະເພດເນາະ, ປະເພດ ປະເພດສິນຄ້າ. ໂອເຄ ເຮົາມີປະເພດສິນຄ້າແລ້ວກະສິນຄ້າແລ້ວ, ຫຼັງຈາກເຮົາເປັນລະບົບໃຫຍ່ແລ້ວ ຄືຢາກໃຫ້ຄົນທີ່ວ່າເຂົາເຂົ້າເບິ່ງໜ້າເວັບເຮົາແຫຼະ ເຂົາຕ້ອງມີລະບົບຂອງການຊື້ສິນຄ້າຈາກເວັບເຮົາແນວໃດ, ເຮົາຕ້ອງມີການສ້າງຕາຕະລາງໜຶ່ງເພື່ອເກັບຂອງລູກຄ້າເນາະ, ນັ້ນຄືຕາຕະລາງຄຳວ່າ ສົມມຸດວ່າລູກຄ້າຊະເນາະ, ເກັບຄຳວ່າລູກຄ້າ ຕາຕະລາງລູກຄ້າ. ຫຼັງຈາກນັ້ນເຮົາໄດ້ລູກຄ້າແລ້ວ, ເຮົາມີລູກຄ້າ ມີສິນຄ້າ, ເຮົາມີສິນຄ້າ, ມີປະເພດຂອງສິນຄ້າ ແລະ ມີລູກຄ້າ ແລະ ເຮົາຈະເຮັດໃນສ່ວນຂອງອັນລະບົບຂອງແບບໜ້າເວັບເຮົາໃຫ້ຄົນອື່ນເຂົ້າມາແບບຄອມເມັນ ຫຼືວ່າຕີລາຄາວ່າ ສິນຄ້າຊະນິດໂຕນີ້ແບບມັນດີບໍ່ ມັນບໍ່ດີ ມັນດີແນວໃດ ມັນບໍ່ດີແນວໃດນະ. ນັ້ນເຮົາເອີ້ນວ່າໃນສ່ວນຂອງຄອມເມັນ ສ່ວນຂອງລູກຄ້າທີ່ວ່າເຂົ້າມາຊົມ ຫຼືວ່າກ່ຽວກັບສິນຄ້າຂອງເຮົາເນາະ, ເຮົາຈະໃສ່ໃນສ່ວນນີ້ວ່າ ຄຳຄິດເຫັນເນາະ, ໃນສ່ວນເທເບິນຄຳຄິດເຫັນ ຄຳຄິດເຫັນຂອງລູກຄ້າ ຫຼືວ່າຜູ້ທີ່ເຂົ້າມາຢ້ຽມຊົມເວັບເຮົາແຫຼະ. ແລະ ຕໍ່ມາອີກຕາຕະລາງໜຶ່ງແມ່ນ ຂ້ອຍຈະໃສ່ກ່ຽວກັບຕາຕະລາງການເກັບຂໍ້ມູນຂອງໃນຮ້ານເນາະ, ແບບຮ້ານເຮົາມີທີ່ຕັ້ງຢູ່ໃສ, ເບີໂທລະສັບແນວໃດ ຫຼືວ່າມີອີເມວຕິດຕໍ່ບໍ່ ແນວນັ້ນແນວນີ້ນະ, ຂ້ອຍຈະໃສ່ວ່າຂໍ້ມູນຕິດຕໍ່ເນາະ. ຂໍ້ມູນຕິດຕໍ່ ໂອເຄ. ຫຼັງຈາກເຮົາໄດ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຕາຕະລາງເນາະ, ປະມານນີ້ກ່ອນເນາະ, ຫ້າຕາຕະລາງ ຫ້າຕາຕະລາງ. ຂ້ອຍຂໍເພີ່ມອີກໂຕໜຶ່ງເນາະ, ເມນູເກັບເນາະ, ໂຕນີ້ເປັນເມນູຂອງເວັບເນາະ, ເພາະວ່າເມນູຂອງເວັບຂ້ອຍຈະເອີ້ນມາຈາກຖານຂໍ້ມູນເນາະ ເພື່ອເອົາມາສະແດງໃນຫົວເວັບນີ້ເນາະ, ນີ້ຄືໜ້າຫຼັກ ຫຼືວ່າກ່ຽວກັບນີ້. ສ່ວນພວກນີ້ຂ້ອຍຈະເອີ້ນມາຈາກຖານຂໍ້ມູນໝົດ ແລະ ຂ້ອຍສ້າງເປັນຕາຕະລາງໜຶ່ງເພື່ອເກັບມັນໄວ້ຊະ. ໂອເຄ ໃນໜ້າເມນູເນາະ, ໃນຕາຕະລາງໜຶ່ງ ໃນໜ້າເມນູເຮົາຕ້ອງເກັບ ID ເນາະ, ID ສອງແມ່ນຊື່ຂອງເມນູ, ສາມແມ່ນໄອຄອນ, ຊື່ຂອງເມນູ, ສາມແມ່ນໄອຄອນເນາະ. ຂ້ອຍຂຽນໄອຄອນເລີຍ ນີ້ເນາະ, ຕາຕະລາງຂອງເມນູຂ້ອຍຈະເກັບປະມານນີ້. ໂອເຄເນາະ, ຂ້ອຍຈະເກັບປະມານນີ້ ແລະ ໃນສ່ວນຂອງສິນຄ້າ, ໃນສິນຄ້ານີ້ຂ້ອຍຈະໃສ່ຄຳວ່າ ID ສິນຄ້າ, ID ຂອງສິນຄ້າຊະ, ID ສິນຄ້າ ຫຼືວ່າຖ້າໝູ່ເພື່ອນກໍໄດ້ຂຽນເປັນພາສາອັງກິດເລີຍກໍໄດ້ເນາະ, ແຕ່ວ່າບໍ່ຖະໜັດປານໃດພາສາອັງກິດ. ຫຼັງຈາກນັ້ນເຮົາມີ ID ສິນຄ້າແລ້ວ ເຮົາກໍບອກວ່າສິນຄ້ານີ້ມາຈາກຊະນິດໃດ, ເຮົາຕ້ອງມາເພີ່ມຢູ່ອີກເນາະ, ເປັນ ID ຂອງຊະນິດ, ID ຂອງປະເພດເນາະ, ໂທ ໂທດ. ID ຂອງປະເພດ ID ໂຕໃນສ່ວນ ID ຂອງປະເພດທີ່ຈະເອົາມາໃສ່ໃນໝ່ອງຕາຕະລາງຂອງສິນຄ້ານີ້ເນາະ ມັນຕ້ອງໃຫ້ພົວພັນເນາະ ເພາະວ່າເຮົາຈະເຂົ້າໃນສ່ວນຂອງການຂຽນໂຄດແບບ inner join ໃສ່ລະຫວ່າງຕາຕະລາງປະເພດສິນຄ້າກັບສິນຄ້າ ເພື່ອໃຫ້ມັນພົວພັນ ແລ້ວກະໃຫ້ມັນລິງຫາກັນຖືກ ເພື່ອມັນຈະບໍ່ເກີດຂໍ້ຜິດພາດໃນການຂຽນໂປຣແກຣມເນາະ ລິງປະເພດ. ຫຼັງຈາກນັ້ນສິນຄ້າເຮົາມັນເກັບຫຍັງແດ່? ໜຶ່ງແມ່ນຊື່ເນາະ ຊື່ສິນຄ້າ ຂ້ອຍຂຽນຊື່ເນາະ ຊື່ສິນຄ້າ. ໂອເຄ ຫຼັງຈາກມີຊື່ສິນຄ້າແລ້ວ ຕ້ອງມີລາຄາແມ່ນບໍ່? ຕ້ອງມີລາຄາ. ລາຄານີ້ແມ່ນລາຄາທີ່ເຮົາຮັບເຂົ້າມາເນາະ ລາຄາຮັບຊະ ເອົາ ລາຄາຮັບ ແລ້ວກະລາຄາຂາຍ ລາຄາຂາຍ. ຫຼັງຈາກມີລາຄາຂາຍແລ້ວ ເຮົາຕ້ອງມີຈຳນວນ ຈຳນວນສິນຄ້າທີ່ເຮົາຮັບເຂົ້າມາວ່າຈຳນວນເທົ່າໃດເຄື່ອງຫັ້ນນະ ແບບຖ້າເປັນໂທລະສັບກໍເທົ່າໃດເຄື່ອງ ເທົ່າໃດໜ່ວຍ ແບບນັ້ນ. ຫຼັງຈາກເຮົາມີຈຳນວນແລ້ວເນາະ ເຮົາຕ້ອງມີລາຍລະອຽດ ລາຍລະອຽດແບບຄ່າວໆກ່ອນໜ້ອຍໜຶ່ງເນາະ ຍັງບໍ່ວ່າຫຼາຍ ລາຍລະອຽດ ລາຍລະອຽດເນາະ ດຽວຂ້ອຍເພີ່ມຕາມຫຼັງໂດຍໄປໃສ່ຂອງ ID ຂອງລາຍລະອຽດ ແລ້ວຂ້ອຍຈະສ້າງແຍກອອກເປັນອີກຕາຕະລາງໜຶ່ງເນາະ ເພື່ອບໍ່ໃຫ້ມັນຍາວເກີນໄປ. ແຕ່ໃນສ່ວນນີ້ຂ້ອຍໃສ່ເປັນຮູບຊະ ຮູບນີ້ຂ້ອຍຕ້ອງການເອົາຈັກຮູບກໍໄດ້ເນາະ ໃນທີ່ນີ້ຂ້ອຍຕ້ອງການເອົາສາມຮູບເນາະ ຂ້ອຍຕ້ອງໃສ່ຮູບ ເປັນຮູບ ຮູບໜຶ່ງ ຮູບໜຶ່ງ ແລ້ວກໍຕ້ອງມີຮູບສອງ ຂໍໂທດເນາະ ສ່ວນນີ້ເປັນຮູບສອງ ແລະຕໍ່ມາກໍເປັນຮູບສາມ ເປັນຮູບທີສາມ ຮູບທີສາມແລ້ວ ໂຕຕໍ່ມາມັນຈະເປັນ ສົມມຸດຂ້ອຍໃສ່ເປັນມື້ທີ່ວ່າເພີ່ມສິນຄ້ານີ້ເຂົ້າເນາະ ວັນທີເພີ່ມເນາະ ວັນທີເພີ່ມ ວັນທີເພີ່ມສິນຄ້າເນາະ. ໃນຕາຕະລາງສິນຄ້າກໍຄ່າວໆກໍຈະມີປະມານນີ້ກ່ອນເນາະ ຖ້າມັນມີຫຍັງທີ່ວ່າປັບປຸງຂຶ້ນໄປອີກ ແລ້ວຂ້ອຍກໍຈະມາຂຽນເພີ່ມໆ ແລ້ວກໍບອກ. ແລະຕໍ່ມາເນາະ ໃນສ່ວນຂອງປະເພດສິນຄ້ານີ້ມີ ID ເນາະ ແລ້ວກໍມີຊື່ຂອງປະເພດ ຊື່ຂອງປະເພດສິນຄ້າ ຊື່ຂອງປະເພດເນາະ ຂ້ອຍໃສ່ເປັນຊື່ຂອງປະເພດ ແລ້ວກໍມີຂອງໄອຄອນ ຄືໄອຄອນໂຕຂ້ອຍຕ້ອງການຢາກເອົາໄປໃສ່ໃນບ່ອນໜ້າຂອງມັນຫັ້ນແຫຼະ ຂ້ອຍຕ້ອງແອັດເຂົ້າມາໄອຄອນ ກໍປະມານນີ້ເນາະ ຂອງຕາຕະລາງຂອງປະເພດສິນຄ້າ. ແລະໃນສ່ວນຂອງລູກຄ້ານີ້ເນາະ ຂໍ້ມູນລູກຄ້ານີ້ ປົກກະຕິແລ້ວເຮົາຕ້ອງມີອີ່ຫຍັງ ຊື່ແມ່ນບໍ່ ເບີໂທລະສັບ ອີເມວ ແລ້ວກະທີ່ຢູ່ຕິດຕໍ່ ແບບປະມານນີ້ເນາະ. ຂ້ອຍເອົາ ID ຊະ ID ເອົາ ຊື່ ຊື່ແລ້ວ ເບີໂທ ເບີໂທແລ້ວ ອີ່ຫຍັງຕໍ່ ອີເມວເນາະ ອີເມວຂອງລູກຄ້າ ແລ້ວກະທີ່ຢູ່ ທີ່ຢູ່ ມີຫຍັງອີກ? ຄັນທີ່ຢູ່ນີ້ຂ້ອຍຈະລວມເຂົ້າກັນເລີຍເນາະ ຕົວວ່າເປັນບ້ານ ເມືອງ ແຂວງ ຫຼືວ່າຕ່າງໆຫັ້ນແຫຼະເນາະ ບ້ານ ເມືອງ ແຂວງ ແບບຂ້ອຍບໍ່ໄດ້ແຍກອອກມາວ່າບ້ານ ເປັນເມືອງ ເປັນແຂວງ ຫຼືວ່າໃຜຢາກແຍກກໍໄດ້ເນາະ. ໂຕນີ້ມັນຈະໄດ້ເພີ່ມຂອງ input text input ເຂົ້າມາອີກສາມ text ເພື່ອວ່າເກັບພວກທີ່ຢູ່ຫຍັງເນາະ ແຕ່ວ່າຂ້ອຍເອົາ text ດຽວທີ່ວ່າລວມກັນເລີຍເນາະ. ຖ້າໝູ່ເພື່ອນເພິ່ນສະດວກກໍແຍກກໍໄດ້ ບໍ່ເປັນຫຍັງ. ແລະໃນໂຕສຸດທ້າຍເນາະ ຂ້ອຍເອົາຮູບຊະເນາະ ເອົາຮູບເຂົາ ຮູບຂອງລູກຄ້າຫັ້ນແຫຼະ. ແລະໂຕສ່ວນສະແດງຄຳຄິດເຫັນເນາະ ໃນສ່ວນສະແດງຄຳຄິດເຫັນ ຫຼືວ່າໂຕຄອມເມັນກ່ຽວກັບສິນຄ້າຂອງເຮົາຫັ້ນແຫຼະ ເຮົາຊິໃຫ້ເກັບໂຕຫຍັງແດ່ ID ເນາະ ທຳອິດ ID ຂອງຄອມເມັນນີ້ແຫຼະ ID. ຕໍ່ມາ ໃນຕອນເຂົາຄອມເມັນແມ່ນບໍ່ ເຂົາຄອມເມັນນີ້ ເຂົາຕ້ອງຄອມເມັນກ່ຽວກັບສິນຄ້າ ແຕ່ສິນຄ້າເຮົາມັນພັດມີຫຼາຍ ເຮົາພັດບໍ່ຮູ້ວ່າເຂົາຊິຄອມເມັນສິນຄ້າໂຕໃດ. ແນ່ນອນວ່າເຮົາຕ້ອງໃຫ້ມັນພົວພັນກັບສິນຄ້າທີ່ເຂົາຄອມເມັນ ນັ້ນກໍຄືເອົາ ID ຂອງສິນຄ້າມາ ເພາະວ່າເຮົາຢາກຮູ້ວ່າລູກຄ້າຄອມເມັນນະ ຄອມເມັນສິນຄ້າໂຕໃດ. ໂອເຄເນາະ ໂຕນີ້ເນາະ ກະຄືຊິເຂົ້າໃຈ. ຂໍໂທດເນາະ ID ຂອງສິນຄ້າ. ຫຼັງຈາກເຮົາໄດ້ ID ຂອງສິນຄ້າແລ້ວ ໃນສ່ວນຂອງຄວາມຄິດເຫັນເນາະ ແລ້ວເຮົາໃສ່ຄຳໃນນີ້ວ່າຄຳຄິດເຫັນ. ຕໍ່ມາ ຫຼັງຈາກເຮົາໄດ້ຄຳຄິດເຫັນແລ້ວ ເຮົາຕ້ອງໃສ່ຊື່ຂອງຄົນ ເອົາບໍ່ ຊື່ ຄຳຄິດເຫັນເນາະ ມັນຕ້ອງມີບອກວ່າໃຜເປັນຄົນສະແດງຄວາມຄິດເຫັນບໍ? ເຮົາກໍຕ້ອງມີຊື່ຂອງລູກຄ້າ ແຕ່ວ່າຊື່ລູກຄ້ານີ້ເຮົາຊິເອົາມາດຶງໃສ່ກັບ ID ຂອງລູກຄ້າເນາະ. ເຮົາຊິມາດຶງໃສ່ຂອງ ID ກັບລູກຄ້າ ເຮົາຊິມາຈອຍກັນ ຕາຕະລາງເຮົາຊິເອົາມາຈອຍກ່ອນ. ຖ້າມັນເກີດຂໍ້ຜິດພາດຫຍັງກໍຊິແກ້ໄຂຕາມຫຼັງເນາະ ໃນສ່ວນນີ້ເນາະ. ID ຂອງລູກຄ້າ ຕົວນີ້ຄຳຄິດເຫັນ. ດຽວຂ້ອຍຂໍປະມານນີ້ກ່ອນເນາະ. ຖ້າມັນມີຫຍັງການເພີ່ມເຂົ້າມາຕາມຫຼັງ ແລ້ວຂ້ອຍຈະມາແກ້ໄຂ ແລ້ວກໍບອກເພີ່ມອີກ. ຂໍ້ມູນຕິດຕໍ່ເນາະ ຂ້ອຍໃສ່ຢູ່ໃນຄຳວ່າ ID ID ຊື່ຮ້ານ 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 ທີ່ຕັ້ງ ເບີໂທຕິດຕໍ່ເນາະ ເບີໂທຕິດຕໍ່ ອີເມວ ອີເມວ ຫຼືວ່າເປັນຂອງພວກ ຊຸມື້ນີ້ກໍເຟສບຸກແຫຼະເນາະ ອີເມວ ຫຼືວ່າເອົາເຟສບຸກເຂົ້າໄປພ້ອມເລີຍ ເຟສບຸກ ຄ່າວໆກໍຄືປະມານນີ້ເນາະ ຄືຂ້ອຍຈະສ້າງຂໍ້ມູນໃຫ້ເບິ່ງຄ່າວໆປະມານນີ້ ປະມານນີ້ເນາະ ໃຫ້ຈື່. ແລ້ວຕໍ່ໄປເຮົາເຂົ້າໄປສ້າງໃນສ່ວນຂອງດາຕາເບສແທ້ ໃນສ່ວນຂອງດາຕາເບສແທ້ເນາະ ໃນຄລິບ EP ຕໍ່ໄປເນາະ EP ທີ 6 ບໍ ປະມານນີ້ແຫຼະເນາະ. ມື້ນີ້ກໍຂໍອະນຸຍາດຈົບລົງກ່ອນສ່ຳນີ້ເນາະ ແລ້ວຂໍ້ມູນຕ່າງໆນີ້ຊິເອົາໄປຄິດ ຫຼືວ່າໃຜມີຫຍັງຢາກເພີ່ມເຂົ້າເພີ່ມອີກກໍໄດ້ເນາະ. ຄລິບນີ້ກໍຂໍຈົບລົງກ່ອນສ່ຳນີ້ ແລ້ວ EP ຕໍ່ໄປຢ່າລືມເຂົ້າໄປຕິດຕາມ ທີ່ເຮົາຈະເອົາຂໍ້ມູນພວກນີ້ໄປສ້າງດາຕາເບສຂອງແທ້ ແລະ ເພື່ອເອົາໄປເຂົ້າຂຽນໃນເວັບເຮົາແທ້ຈິງເນາະ. ໂອເຄເນາະ ຂໍຂອບໃຈຫຼາຍໆ.